ຢູ່ໃສ ປະເທດຈີນໄປຄຸມເຂົາຢູ່ໃສລະ? ຖາມເບິ່ງ ຍັງບໍ່ໄດ້ເວົ້າເຖິງອາຟຣິກາເດ້. ອາຟຣິກາເອົາໄວ້ກ່ອນ ເອົາແຕ່ຢູໂຣບ ອາເມລິກາໃຕ້ ເອເຊຍຕາເວັນອອກກາງ ໂຊນທີຫ້າເອົາໄວ້ກ່ອນ ອາຟຣິກ ເອົາໄວ້ໄກໆຄົນອາຟຣິກ ນີ້ ເອົາແມ້ ເນາະ ສະໝັກສະປາ ອາຊຽນທີ່ຕໍ່ຕ້ານອາເມລິກາເປັນໄປບໍ່ໄດ້. ເຈົ້າເອົາຫຍັງມາຕ້ານ? ຄຳວ່າເປັນກາງຄືເຈົ້າເປັນ ຄືເປັນປາກາງຫີບຫັ້ນນະ ເຊົາແລ້ວ. ຄຳວ່າເປັນກາງໃຊ້ບໍ່ໄດ້ແລ້ວເດີ ໃຊ້ບໍ່ໄດ້. ປະເທດເປັນກາງນັ້ນແຫຼະຖືກເຂົາຢຽບ. ລາວເຄີຍຕາຍແລ້ວຍ້ອນຄວາມເປັນກາງນັ້ນ. ຢຸດ ຢຸດ ຕາຕະລາຢ່າມາເວົ້າ. ເດີນໝາກຜິດ ຄືກັນກັບລາວບອກວ່າ ເຂົາເກີດສົງຄາມ ເຮົາຢ່າໄປກ່ຽວ. ລາວເລີຍເລືອກເປັນກາງຫັ້ນນະ. ເຮົາຕາຍຍ້ອນຄວາມເປັນກາງນັ້ນແຫຼະ. ແທນທີ່ເຮົາຊິໄດ້ປະກອບອາວຸດ, ແທນທີ່ເຮົາຊິໄດ້ເງິນຊ່ວຍເຫຼືອ, ແທນທີ່ເຮົາຊິໄດ້ປະກອບທະຫານ, ແທນທີ່ເຮົາຊິເປັນຮົ້ວຂອງຊາດ, ເຮົາຈັບປືນໄວ້ແລ້ວ ເຮົາກອດປືນຊື່ໆ ແນມເບິ່ງເຂົາ, ແນມເບິ່ງເຂົາລົບຢູ່ໃນປະເທດໂຕເອງ. ແລະເຂົາລະແຊກຊຶມເຂົ້າມາ, ແຊກຊຶມເຂົ້າມາ, ເປົ່າເຂົ້າມາ, ແລະເຈົ້າລະເປັນຄົນຕາຍ. ນະ ຄິດເອົາເດີ. ອາດຊິເປັນກາງຫັ້ນຢູ່ບໍ່ລອດແລ້ວ ອັນ ຕາຕະລາ ລຸງຂໍບອກເອົາບຸນ ຄວາມວາງໂຕເປັນກາງ ຊິຕໍ່ຕ້ານຈີນ ຕໍ່ຕ້ານອາເມລິກາ impossible, mission impossible ໂຕນີ້ເດີ. ບໍ່ມີອັນໃດຕ້ານລົມພາຍຸໄດ້ດອກ. ບໍ່ມີ ບໍ່ມີ. ໃຫ້ເຂົ້າໃຈຈັ່ງຊັ້ນ. ມີແຕ່ເລືອກວ່າມະຫາອຳນາດໃດ, ເຈົ້າຊິເລືອກຈີນບໍ ເລືອກເປັນຄອມມິວນິດບໍ ກໍເລືອກໂລດ. ເຈົ້າບໍ່ເລືອກບໍ່ໄດ້ດອກ. ບໍ່ມີ. ໄມ້ໄຜ່ກໍໃຊ້ບໍ່ໄດ້ແລ້ວ. ລົມມາທາງນີ້ ພັດມາທາງນີ້ ກໍໄປທາງນີ້ ພັດມາທາງນີ້. ສົງຄາມບໍ່ມີໄມ້ໄຜ່ແລ້ວດຽວນີ້. ໄມ້ໄຜ່ກໍຕັດມາເຮັດຟືນແລ້ວ. ເຂົາຕັດມາເຮັດອັນ ມາຫຸງເຂົ້າກິນແລ້ວ ເຫັນເວລານັ້ນ. ບໍ່ມີແລ້ວຕົວນັ້ນນະ. ບໍ່ມີຄຳວ່າເປັນກາງລະຫວ່າງຈີນ ຣັດເຊຍກໍບໍ່ມີແລ້ວ. ບໍ່ມີແລ້ວ. ດຽວນີ້ມີແຕ່ຂ້າງໂລດ. ຜິດກັບຖືກ, ແພ້ກັບຊະນະ ເທົ່ານັ້ນ. ເອົ້າ ຖ້າເລືອກຝ່າຍຈີນ ກໍໝາຍຄວາມວ່າເຈົ້າຕ້ອງໄໝ້ກ່ອນ. ໄຟຕ້ອງໄໝ້ເຈົ້າກ່ອນ ແຕ່ເຈົ້າເລືອກຈີນ. ຖ້າເຈົ້າເລືອກອາເມລິກາ, ອາເມລິກາມັນເຂົ້າມາ. ຖ້າເຈົ້າເລືອກອາເມລິກາຫັ້ນນະ, ອາເມລິກາມັນເຂົ້າມາ. ທາງລອດຂອງເຈົ້າກໍມີ, ອາເມລິກາມັນທະຫານມາປົກປ້ອງເຈົ້າໄດ໋. ເຫັນບໍ່ລະ? ໃນສົງຄາມຫວຽດນາມ, ສົງຄາມຕອນນັ້ນ ທັງຈີນ ທັງຣັດເຊຍ ທັງຄອມມິວນິດ ສັງຄົມນິຍົມ ອັນນັ້ນ ຢູໂຣບ ໂອ້ ປີໃໝ່ນີ້ ມີຊອງມານີ້ແມ່ນຫຍັງອັນນີ້ນະ? ໂອ້ ຂອບໃຈຫຼາຍໆເດີ ລູກພີ່ໃຫຍ່ເດີ ປີໃໝ່ປີນີ້ນະ ໃຫ້ກຳລັງໃຈນ້ອງນຸ່ງເນາະ 300 ໂດລາພີ່ນ້ອງ. ຂໍໃຫ້ພີ່ໃຫຍ່ອາຍຸໝັ້ນຍືນເດີ ໃຫ້ໂຊກໃຫ້ລາບ ໃຫ້ລ່ຳໃຫ້ລວຍເດີລູກພີ່ເດີ. ໃຫ້ກຳລັງໃຈນ້ອງນຸ່ງລູກຫຼານ. ຂໍໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງຕະຫຼອດປອດໄພ ໃຫ້ເຈົ້າໄຊຊະນະຜາບແພ້ໝູ່ມານສັດຕູທັງຫຼາຍເດີ. ປາດຖະໜາສິ່ງໃດກໍສົມມຸ່ງມາດປາດຖະໜາເດີ. ຂ້າພະເຈົ້າຈະບໍ່ບອກຊື່ເພິ່ນເດີພີ່ນ້ອງເດີ ຂໍສະຫງວນຊື່ເພິ່ນໄວ້. ເພິ່ນໃຫ້ມາ 300 ໂດລາ ເປັນຂອງຂວັນປີໃໝ່. ໃຫ້ກຳລັງໃຈໃນການຕໍ່ສູ້. ດັ່ງນັ້ນພີ່ນ້ອງ ເລື່ອງນີ້ມັນເປັນແລ້ວ ມັນຕຽມແລ້ວ ແມ່ນເລື່ອງໃກ້ເຂົ້າມາທຸກທີແລ້ວ ໃກ້ເຂົ້າມາທຸກທີ. ດັ່ງນັ້ນ ໄຕ້ຫວັນກະຊົວຊີຫຍັງ ເລືອກເຂື່ອນສາມຜາ. ຖ້າຍຶດໄຕ້ຫວັນປຶບ ໄຕ້ຫວັນຍິງເຂື່ອນສາມຜາກ່ອນໝູ່. ອັນນີ້ເປົ້າໝາຍໄຕ້ຫວັນອັນນີ້. ແຕ່ຖາມວ່າອາເມລິກາຈະໃຫ້ເຮັດບໍ່? ປະເທດໄທກໍຕ້ອງຂໍຮ້ອງ, ຄົນລາວກໍຕ້ອງຂໍຮ້ອງອາເມລິກາ ບໍ່ໃຫ້ໄຕ້ຫວັນຍິງນະ. ເພາະວ່າຄັນຍິງເຂື່ອນສາມຜານັ້ນ ຜູ້ຊິຕາຍແມ່ນລາວກັບໄທ, ຕາຍກ່ອນໝູ່ແມ່ນລາວກັບໄທ. ເຂົ້າໃຈໄວ້ກໍແລ້ວກັນ. ຖ້ວມໝົດເລີຍພີ່ນ້ອງ, ຖ້ວມໝົດເລີຍ. ຈັງຫວັດເລີຍ, ຊຽງໃໝ່ນີ້ຖ້ວມເບິດ. ຫຼວງພະບາງ, ວຽງຈັນນີ້ບໍ່ເຫຼືອ, ຈົມຢູ່ພື້ນນ້ຳເມືອງບາດານແນ່ໆ. ດັ່ງນັ້ນ ຂ້າພະເຈົ້າບອກແລ້ວວ່າ ຈີນມັນຈະບໍ່ມາປ້ອງກັນນັ້ນປະເທດໄທ, ມັນຈະໃຫ້ອາເມລິກາຖະຫຼົ່ມໄທກ່ອນ. ຖ້າໄທໄປຂ້າງຈີນເດ້, ອັນນີ້ຂ້າພະເຈົ້າສົມມຸດເດີ, ບໍ່ທັນແມ່ນຈິງເດ້. ດັ່ງນັ້ນ ຄົນໄທກໍຊິຮູ້ຈັກແຫຼະຕິວ່າຈະເລືອກອັນໃດ. ຂະໜາດຫວຽດນາມມັນຍັງເລືອກອາເມລິກາແລ້ວ. ນີ້ ຂ້າພະເຈົ້າກໍບໍ່ມັກຫວຽດນາມຄອມມິວນິດນີ້, ແຕ່ມັນເລືອກສົ້ນປີກອາເມລິກາ. ມັນຮູ້, ຫວຽດນາມມັນຮູ້, ມັນຮູ້ວ່າຈີນນີ້ເຄີຍທຳລາຍມັນ. ເຮັດເສິກເດືອນດຽວ ທຳລາຍຊີວິດທະຫານຫວຽດນາມໄປ 200,000 ຄົນ. ຫວຽດນາມກໍຕ້ອງມີບົດຮຽນອັນນີ້. ເອົາລະ ເປີດຂໍ້ມູນສ່ຳນີ້ໃຫ້ເນາະ, ເປັນຂໍ້ມູນລັບຂອງມະຫາອຳນາດເຂົາ, ເປັນຂໍ້ມູນທາງໂລກທີ່ມັນກຳລັງຈະເກີດ. ບາດນີ້ໄປທາງຕາເວັນອອກກາງ ກ່ອນຊິໄປຫາຢູໂຣບ, ເບິ່ງເວລາພໍບໍ່? ພໍຢູ່. ໄປຫາຕາເວັນອອກກາງນີ້ໃນຕອນນີ້ ໂດນັລ ທຣຳ ລໍຖ້າປະມານ 2 ວັນ 2 ວັນ ຫຼື 24 ຊົ່ວໂມງນີ້ແຫຼະ, ສູງສຸດກໍແມ່ນ 48 ຊົ່ວໂມງ, ດີບໍ່ດີບໍ່ຮອດຊ້ຳ. ຈະເຈລະຈາຫຼືບໍ່ເຈລະຈາບໍ່ກ່ຽວ, ໂດນັລ ທຣຳ ຕ້ອງໄດ້ຕັດສິນໃຈ. ບໍ່ຕັດສິນໃຈ ຢູ່ກາງຄັນນີ້ແປວ່າໂດນັລ ທຣຳ ເສຍເບິດ. ໂດນັລ ທຣຳ ກໍຈຳເປັນຕ້ອງເຮັດສຸດຂີດ, ປາບສຸດຂີດ, ຕົກກະເທີນແລ້ວ ຊຸກອິດສະຣາແອນໃສ່ເລີຍບາດນີ້. ອິດສະຣາແອນເຮັດເລີຍ. ຄັນອິດສະຣາແອນເຮັດ, ອາເມລິກາເຮັດ, ຜູ້ຊິເຂົ້າມາຮ່ວມສົງຄາມນີ້ ທ້າວຕຸກກີ ຢູ່ບໍ່ເປັນສຸກ. ທ້າວຕຸກກີ ຂ້າພະເຈົ້າຊິເວົ້າວ່າ ອີຣານນີ້ຕຸກກີປົກປ້ອງບໍ່? ບໍ່, ກໍບໍ່ມັກອີຣານຄືກັນ. ແຕ່ວ່າຕຸລະກີກັງວົນຫຍັງ? ກັງວົນຊາວເຄີດ 100 ລ້ານຄົນ ທີ່ຢູ່ໃນອີຣັກ, ທີ່ຢູ່ໃນຊີເຣຍ, ທີ່ຢູ່ໃນອີຣານ, ທີ່ຢູ່ໃນອາເມລິກາ, ໃນໂລກນີ້ນະ, ເຂົາລວມໂຕກັນຊິເປັນຊາດໜຶ່ງ, ເຂົາຊິເປັນຊາດຊາວເຄີດ, ເຂົາຊິເປັນປະເທດເຄີດ. ເຂົາຢູ່ໃນຕຸກກີ 25 ລ້ານຄົນ. ດັ່ງນັ້ນ ຖ້າຊາວເຄີດພວກນີ້ມີອາວຸດ, ມີກອງທັບ ທີ່ອາເມລິກາໜູນຢູ່ໃນຕອນນີ້, ປົກປ້ອງຢູ່ໃນຕອນນີ້, ຕຸກກີຊິເຮັດເສິກກັບອາເມລິກາ. ສະບາຍດີ SLY ເນາະ. ຕຸລະກີຊິເຮັດເສິກອາເມລິກາ. ຂອບໃຈຫຼາຍໆເດີລູກພີ່ເດີ, ໄດ້ຮັບແລ້ວ, ຂອບໃຈຫຼາຍໆ. ເຟສບຸກນ້ອງຍັງຕິດຕໍ່ບໍ່ໄດ້, ອີກ 2 ວັນຍັງຊິຕອບໄປເດີ. ມັນບອກ 12 ຊົ່ວໂມງ, ຍັງອີກ 12 ຊົ່ວໂມງ. ບັດນີ້ພີ່ນ້ອງ, ໃນເມື່ອວ່າເຫດການນີ້ມັນເກີດຂຶ້ນແລ້ວນະ, ຕຸກກີນີ້ຢາກເຂົ້າຮ່ວມສົງຄາມ, ແຕ່ຕ້ອງຄິດເບິ່ງ, ຖ້າເຂົ້າຮ່ວມສົງຄາມນີ້ ອາເມລິກາຕ້ອງປະກອບອາວຸດໃຫ້ພວກຊາວເຄີດທັງໝົດ, ຊາວເຄີດໃນໂລກນີ້ນະ. ປະຊາກອນຂອງເຄີດຢູ່ໃນຕຸກກີ 25 ລ້ານຄົນ, 15 ລ້ານຄົນ, ຕ້ອງມີ 2-3 ລ້ານຄົນປະກອບອາວຸດ. ໝາຍຄວາມວ່າໄຟຕ້ອງລຸກລາມທົ່ວຕຸກກີ ແລ້ວຢູ່ໃນນາໂຕ ຖາມວ່າຢູໂຣບຈະເຂົ້າມາຊ່ອຍບໍ່ລະ? ຢູໂຣບຈະມາລົບຊ່ອຍຕຸກກີ ລົບກັບອາເມລິກາບໍ່? Sorry ຢູໂຣບບໍ່ມາໃດ໋. ແມ້ແຕ່ມີມາດຕາ 5 ອາເມລິກາບໍ່ໄດ້ໄປຕີຕຸກກີ, ອາເມລິກາບໍ່ໄດ້ໄປເຮັດເສິກກັບຕຸກກີ, ແຕ່ຕຸກກີຕັດສິນໃຈຈະເຮັດເສິກກັບອາເມລິກາ ເພື່ອປົກປ້ອງບໍ່ໃຫ້ເຄີດນະເຂົ້າມາ, ຢ້ານເຄີດ ຕ້ອງເຮັດເສິກ, ເຂົາຮ້ອງວ່າປ້ອງກັນໄວ້ກ່ອນ, ຈະເຮັດເສິກປ້ອງກັນໄວ້ກ່ອນ. ດັ່ງນັ້ນພີ່ນ້ອງ, ຖ້າຕຸກກີເຂົ້າມາ ໝາຍຄວາມວ່າຕຸກກີຕ້ອງແຕກເປັນສ່ຽງ, ເອໂດກັນລົ້ມສະຫຼາຍພີ່ນ້ອງ. ຖ້າເອໂດກັນທະເຍີທະຍານເກີນໄປນະ, ໝາຍຄວາມວ່າຈະບໍ່ແຕກຕ່າງຫຍັງກັບສະໄໝອັນ ເຂົາຮ້ອງວ່າ ແຕ່ກ່ອນນະ ຕຸກກີທະເຍີທະຍານ ຢ່າໄປກວມເອົາເບິດແຖວອາຣັບຫັ້ນນະ, ສຸດທ້າຍແຕກ, ຕຸກກີລົ້ມສະຫຼາຍ. ນີ້ ເຂົາຮ້ອງວ່າສົງຄາມພູມິລັດຖະສາດ. ພີ່ນ້ອງຕ້ອງເຂົ້າໃຈວ່າປະເທດໄທນີ້ມີຄົນອີສານ 30 ລ້ານ, ປະເທດຕຸກກີມີຄົນເຄີດ ຊາວເຄີດ 15 ຫາ 25 ລ້ານຄົນ. ບຸນວ່າ Je suis tellement en colère contre papa Trump. ມັນບໍ່ກ່ຽວກັນກັບເຈົ້າ, ເຈົ້າຊິບໍ່ດີໃຈກັບທຣຳກໍບໍ່ໄດ້ກ່ຽວກັບເຈົ້າ, ເຈົ້າໄປຢຸດສົງຄາມນີ້ບໍ່ໄດ້. ມັນເປັນເລື່ອງເກມຂອງໂລກ, ບໍ່ແມ່ນເກມຂອງເລື່ອງສ່ວນຕົວເຮົາມັກຫຼືບໍ່ມັກ. ຂ້າພະເຈົ້າຊິມັກ ຫຼື ຂ້າພະເຈົ້າຊິບໍ່ມັກ, ສ່ວນຕົວຂ້າພະເຈົ້າກໍບໍ່ໄດ້ມັກທ່ານທຣຳດອກ, ແຕ່ວ່າທ່ານທຣຳເຮັດແບບນີ້ ຂ້າພະເຈົ້າເຫັນດີນຳ. ເຮັດໂລດ, ລ້າງບາງມັນເລີຍ, ຄົນຊົ່ວມັນຈັ່ງຊິຫາຍໄປ, ຜະເດັດການມັນຈັ່ງຊິໝົດໄປ. ເທົ່ານັ້ນ. ທີ່ຢູ່ແບບເກົ່າກໍຢູ່ແບບເດີມ, ຢູ່ບໍ່ໄດ້ແລ້ວ. ເຮັດຫຼັບຫູຫຼັບຕາໄປ, ຢູ່ຫຼັບຕາໄປບໍ່ໄດ້ແລ້ວທ່ານບຸນເນາະ. ຊິເຮັດແບບດີນຳເບິດທຸກຄົນ, ຖືກນຳເບິດທຸກຄົນ, ໂຈນກໍຖືກ, ອີ່ຫຍັງກໍຖືກ, ຄົນຊົ່ວກໍໄປນຳໄດ້ເບິດ. Impossible. ຄັນຊັ້ນກໍບໍ່ຕ້ອງມີວັດມີວາ, ບໍ່ມີສາສະໜາ, ບໍ່ຕ້ອງມີສິນມີທຳແລ້ວ, ຄັນຊັ້ນກໍໄດ້. ບໍ່ຕ້ອງມີສານ, ບໍ່ຕ້ອງມີກົດໝາຍ, ໂຈນກໍນອນນຳໄດ້, ກິນນຳໄດ້ເບິດ, ຊົ່ວກໍນຳໄດ້ເບິດ, ຜິດກໍນຳໄດ້ເບິດ, ເອົາເບິດທຸກຢ່າງເລີຍ, ກິນເບິດທຸກຢ່າງ ສຸມປຸສຸມປຸ້ຍ. ກໍໝາຍຄວາມວ່າເຮົາບໍ່ໄດ້ເປັນຕົວເອງເນາະ. ອັນນີ້ຂ້າພະເຈົ້າໃຫ້ຄວາມກະຈ່າງແຈ້ງເດີ, ແປວ່າໄຕ້ແສງທຽນໃຫ້ເບິ່ງ, ຂ້າພະເຈົ້າໄຕ້ແສງທຽນໃຫ້ມັນແສງສະຫວ່າງ. ດັ່ງນັ້ນອາເມລິກາເຂົາກໍຕ້ອງປົກປ້ອງປະເທດອາເມລິກາ, ຊິບໍ່ແມ່ນທຣຳ, ຜູ້ອື່ນກໍຊິຄືກັນ. ຜົນປະໂຫຍດອາເມລິການີ້ ຖ້າເຖິງເວລາແລ້ວ ໃນຍາມສົງຄາມໂລກ ຜູ້ໃດເຂົາກໍປົກປ້ອງປະເທດອາເມລິກາ. ນີ້ ສົງຄາມໃຫຍ່ ໃນເມື່ອຂັດຜົນປະໂຫຍດເຂົາແລ້ວ, ໃນເມື່ອເຈົ້າລຸມເຂົາແລ້ວ ເຂົາກໍລຸມເຈົ້າຄືນເນາະ. ໃຫ້ຄິດຈັ່ງຊັ້ນແຫຼະເດີ. ນີ້ແຫຼະພີ່ນ້ອງ, ແລ້ວຄົນລາວເຮົາຊິເລືອກຫຍັງ? ຜູ້ຊິເລືອກໄປເປັນລາວແດງ, ຜູ້ຊິເລືອກໄປຮ່ວມກັບຈີນ, ຜູ້ຊິເລືອກເມືອຊ່ວຍເຂົາກໍເມືອເດີ. ຜູ້ຢູ່ຕ່າງປະເທດນີ້ ຜູ້ໃດຢາກເມືອຊ່ວຍລາວແດງຫັ້ນນະ, ຜູ້ໃດຢາກເມືອກໍເມືອໂລດ. ແຕ່ວ່າມັນຈະບໍ່ໄດ້ເອົາເຈົ້າໄວ້, ມັນຈະບໍ່ໄດ້ປານີເຈົ້າໃດ໋ ຮອດເວລານັ້ນ ມັນຈະບໍ່ໄດ້ປານີແຫຼະ. ຄົນສອງໜ້າກໍຈະບໍ່ໄດ້ປານີ, ມັນຈະເດັ່ນໆໃສ່ກັນເລີຍເວລານັ້ນ. ມັນເປັນແບບນັ້ນ, ເລືອກບໍ່ໄດ້ເນາະ, on n'a pas le choix, no choice. ຖ້າມັນເກີດຂຶ້ນມານະ, ຖ້າມັນບໍ່ເກີດກໍວ່າໂຊກເຂົາດີເນາະ, ໂຊກເຂົ້າຂ້າງເຂົາ. ຂ້າພະເຈົ້າວ່າມັນເກີດ. ເປັນຫຍັງມັນຈະເກີດ? ເພາະຕຸກກີຕຽມແລ້ວເດ້, ຕຽມການຊິປາບ, ເພາະວ່າອິດສະຣາແອນກັບອາເມລິການີ້ປະກອບອາວຸດໃຫ້ຊາວເຄີດ. ແ ຕີອີຣານ.